ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແນະນຳແບ່ງປັນວິທີງ່າຍໆ ທີ່ວ່າເກັບບັກນາວສີຂຽວ ຫຼືວ່າສີເຫຼືອງກະຢ່າ ເກັບໄດ້ດົນ ໄດ້ເດືອນສອງເດືອນ ບໍ່ມີບັນຫາ ພໍ່ແມ່ພີ່ນ້ອງ. ວິທີງ່າຍໆ ກະແມ່ນທີ່ວ່າໄປຊື້ໂຕເຂົາເອີ້ນວ່າ ພລາສຕິກຟິມເນາະ ຫຼືວ່າສະແລມແຣັບ ໂອເຄ ພໍ່ແມ່ພີ່ນ້ອງ. ແລ້ວບາດນີ້ເຮົາຈີກອອກມາ ຖ້າແຜ່ນໃຫຍ່ເຮົາກະຕັດເຄິ່ງ ເຫັນບໍ່ພໍ່ແມ່ພີ່ນ້ອງ? ຕັດເຄິ່ງແລ້ວເອົາບັກນາວລ້າງແລ້ວເນາະ ເຊັດແລ້ວແຫ້ງໆເນາະ ແລ້ວກະມາຫໍ່ ໂອເຄ ພໍ່ແມ່ພີ່ນ້ອງ ມາຫໍ່ ໂອເຄ ຫໍ່ ເຫັນບໍ່? ຫໍ່ແລ້ວກະບາດນີ້ຈື່ມ້ຽນ ຕ້ອງເອົາມ້ຽນຕູ້ເຢັນ ໂອເຄ. ບາງທີເນາະ ຍາມບັກນາວ ບາງບ້ານກະປູກຕົ້ນບັກນາວສີຂຽວ ຫຼືວ່າສີເຫຼືອງ ບາດນີ້ກິນບໍ່ທັນ ເອົາໄປແຈກຄົນກະແຈກບໍ່ເບິດ ເພາະຈັ່ງຊັ້ນຕົວເອງຕ້ອງໄດ້ເກັບມ້ຽນເນາະ ເພື່ອຕຳໝາກຫຸ່ງ ແຈ່ວຊົມ ເຮັດລາບ ເຮັດຫຍັງກະໄດ້ເນາະ ໃສ່ບັກນາວເນາະ. ໂອເຄ ບາດນີ້ຈື່ມ້ຽນ ພໍ່ແມ່ພີ່ນ້ອງ ຕ້ອງເກັບມ້ຽນຕູ້ເຢັນ ໂອເຄ. ບາງຄົນເຂົາເຈົ້າວ່າ ໂອ້ ຫຼາຍໂພດ ເຮົາບີບ ບີບແລ້ວໃສ່ໃນກວດ ກວດແລ້ວກະໄປມ້ຽນຕູ້ເຢັນ ມ້ຽນຕູ້ເຢັນບໍ່ດົນມັນກະເສຍຄືກັນ ພໍ່ແມ່ພີ່ນ້ອງ. ບາງຄົນກະເອົາໄປມ້ຽນຢູ່ຕູ້ແຂງ ເອົາຕູ້ແຂງ ຕອນເອົາອອກມາໃຊ້ ມັນກະໄປລົດແນວໜຶ່ງ ກະບໍ່ສົດ ກະບໍ່ສົດຄືໂຕໜ່ວຍສົດເນາະ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ມາແບ່ງປັນວິທີງ່າຍໆ ພໍ່ແມ່ພີ່ນ້ອງ ລອງເບິ່ງ ຖ້າບໍ່ລອງກະບໍ່ຮູ້. ແຕ່ວ່າພໍ່ຕູ້ຈິມມີໃຊ້ວິທີນີ້ມາດົນແລ້ວ ມີຜົນ ເພາະຈັ່ງຊັ້ນຂ້ອຍມາລົງວິດີໂອໃຫ້ພໍ່ແມ່ພີ່ນ້ອງຮຽນຮູ້. ໂອເຄ ລອງເບິ່ງ ຖ້າໄດ້ຜົນກະກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.